ເບິ່ງເສັ້ນເລືອດເນາະ ພະຍາຍາມເກັບຊັບມັນກ່ອນເນາະ ວ່າມັນມີສາມເສັ້ນແທ້ບໍ່ເນາະ. ມັນມີສາມເສັ້ນເນາະ. ເສັ້ນເລືອດແດງຈັກເສັ້ນ? ສອງ. ເສັ້ນເລືອດແດງຈັກເສັ້ນ? ເສັ້ນເລືອດດຳຈັກເສັ້ນ? ເສັ້ນເລືອດແດງສອງ ເສັ້ນເລືອດດຳໜຶ່ງເນາະ. ເສັ້ນເລືອດແດງສອງ ເສັ້ນເລືອດດຳ. ແລ້ວຫຼັງຈາກນັ້ນເນາະ ເຮົາກໍມາກວດເບິ່ງ ລູກກໍຂຽນງາມດີເນາະ. ມາກວດເບິ່ງດ້ານແມ່ບາດນີ້ ດ້ານແມ່ເປັນແນວໃດ? ດ້ານແມ່ກະຂຽນງາມດີເນາະ ບໍ່ມີການຈີກຂາດເນາະ. ເຮົາກໍຊັບໆຈັ່ງຊີ້ ແລະ ຫຼັງຈາກນັ້ນກະເອົາໃສ່ຖົງ ຖົງທີ່ວ່າ ມັນຊິມີຖົງຢາງດອກ ອີ່ຫຍັງທີ່ຢູ່ໃນຫ້ອງຄອດ ຖົງຢາງດຳ ຖົງຢາງຫຍັງກໍໄດ້ເນາະ. ແລະ ຫຼັງຈາກນັ້ນເຮົາກໍແນະນຳໃຫ້ຄອບຄົວເນາະ ຫຼືວ່າພີ່ນ້ອງເຂົາເຈົ້າທີ່ວ່າມາເຝົ້າມາເບິ່ງຫັ້ນນະ ໃຫ້ເອົາໄປຝັງເນາະ ໄປຝັງຢູ່ແຄມນ້ຳບໍ ຫຼືວ່າໄປຝັງຢູ່ ແຖວບ່ອນໃກ້ໆຈາກບ່ອນບ້ານນີ້ນະ ບ່ອນທີ່ວ່າເຂົາອາໄສຢູ່ຫັ້ນນະເນາະ. ອັນນັ້ນກໍແລ້ວ ແລ້ວຫຼັງຈາກນັ້ນເນາະ ເຮົາກໍມາກວດເບິ່ງຊ່ອງຄອດເນາະ. ໂອ້ ຊ່ອງຄອດນີ້ງາມດີເດ້ແມ່ເອີຍ ບໍ່ມີການຈີກຂາດເອງ. ໂອ້ ເປັນແມ່ຊາຍເກີດງາມແທ້ ເບັ່ງກະເປັນຈັງຫວະດີເນາະ. ແລ້ວເຮົາກໍເວົ້າຫຍອກໄປຈັ່ງຊີ້. ບ້ານນະເນາະ. ແລ້ວຫຼັງຈາກນັ້ນເຮົາກໍມາອະນາໄມຊ່ອງຄອດເພິ່ນເນາະ. ນອນດີໆ ນອນດີໆ ເຈັບ. ເອົາ ເນາະ. ເວລາອະນາໄມພວກເຮົາກະ ເວລາສາທິດ ເຮົາກະເຮັດຈັບເອົາເຂົ້າໄປໃນຈັ່ງຊີ້ກະໄດ້ເນາະ. ບາງຄົນກະມີແຕ່ເຮັດຈັ່ງຊີ້ ຈັກເຮັດອີ່ຫຍັງຈັ່ງຊີ້ ອະນາໄມຮີບ. ເຮົາສາມາດເຮັດຈັ່ງຊີ້ກະໄປໄດ້ເນາະ. ໂອ້ຍ ປາກມົດລູກນີ້ຈະແມ່ນງາມເນາະ ແມ່ເນາະ ຊ່ອງຄອດນີ້ກະງາມດີເນາະ. ກະເວົ້າໄປຕີຫຍອກໄປຈັ່ງຊີ້ ຕີເອົາ. ແລ້ວຫຼັງຈາກນັ້ນເນາະ ເຮົາກະມາໃສ່ແພມເພີດໃຫ້ເພິ່ນ ແພມເພີດ ແພມເພີດ ສົມມຸດເອົາ ເປັນຕິດໆເນາະ. ຕົວນີ້ເປັນແພມເພີດບໍ່? ໃຫ້ແມ່. ກ່ອນຊິໃສ່ກະເອົາຜ້າເປື້ອນອອກກ່ອນກະໄດ້ເນາະ. ຕົວນີ້ເອົາເປັນເສັ້ນບໍ່ຈາ ຫຼືແພມເພີດ? ເອົາເປັນທັງເສັ້ນທັງແພມເພີດ ເຮົາບໍ່ມີ. ອໍ ປົກກະຕິແມ່ນໃສ່ແພມເພີດກ່ອນຈັ່ງໃສ່ເສັ້ນແມ່ນບໍ່? ອ້າວ ແມ່ນ ຖືກຕ້ອງ. ໃສ່ເສັ້ນກ່ອນຕິ. ຍໍຕິລູກ ຍໍໂພດ. ຈົ່ມກົ້ນຂຶ້ນເດີແມ່ເດີ. ດຸກເຈຍດຸກ ໃສ່ເສັ້ນເດີ. ບາດນີ້ເນາະ ໂອ້ຍ ຈາກ ຍັງອອກຈາກ ແລ້ວຫຼັງຈາກນັ້ນເນາະ ເຮົາກໍມາເອົາກາດຊີວິດແມ່ຄືນເນາະ ເອົາກາດຊີວິດແມ່ຄືນ. ອາຈານ ຖອດຖົງມືກ່ອນເດີ ຖອດແລ້ວ ຖອດຖົງມື ຖອດຖົງມື ເອົາກາດຊີວິດ. ອຸ້ຍ ແຕ່ບາດ. ຫຼັງເກີດຕ້ອງເອົາຄູນຳເດີ ກຳມະຈອນ ປູ ປູກຳມະຈອນນີ້ແຫຼະ ອັນດຽວກັນເນາະ. ກະເວົ້າໄປ 75 ເນາະ ຫາຍໃຈ ເຮົາກະເວົ້າໄປ 22 ເທື່ອ. ຫຼັງຈາກນັ້ນເນາະ ຄົບ90 ນາທີແລ້ວ ໄປລ້າງມືໃໝ່ ລ້າງມືໃໝ່ ຂອງວ່າຖອດຖົງມືແລ້ວ ໄປຕິດມັນມາກ່ອນ ລ້າງມືແລ້ວຈະໄປເຮັດ ລ້າງມືແລ້ວກໍມາໃສ່ຖົງມືໃໝ່ເນາະ ແລ້ວກໍເດັກຄົບ90 ນາທີເນາະ ຄົບ90 ນາທີແລ້ວ ເຮົາກໍມາກຽມ ກຽມ ເວລາເຮົາຊິຊັ່ງນ້ຳໜັກເນາະ ພະຍາຍາມບໍ່ໃຫ້ເອົາຂົນໜູໄປເນາະ ມີແຕ່ວ່າເຮົາເອົາຂົນໜູໄປວາງໄວ້ຢູ່ຊິງເນາະ ໄປວາງໄວ້ຊິງ ຊິງກໍໄດ້ ເພາະວ່າຜ້າຂົນໜູເຮົານີ້ມັນກໍຊິໜັກກວ່າແຮງແລ້ວເນາະ ແຕ່ກໍມີແຕ່ວ່າເອົາເຫຼັກຂຶ້ນຊັ່ງນ້ຳໜັກເລີຍເນາະ. ໂອ້ ລູກເຈົ້ານີ້ 3 ໂລ 5 ເດີ ຫຼັງຈາກນັ້ນເນາະ ເຮົາກໍມາແທກຫົວ ແທກຮອບຫົວ. ເວລາເຮົາເຮັດກັບເດັກຫາ ພະຍາຍາມເຮັດໃຫ້ໄວເນາະ ອາຈານຊິເຮັດຊ້າກໍຕາມ ແຕ່ວ່າເວລາເຮົາໄປເຮັດຕົວຈິງ ເຮົາຕ້ອງເຮັດໄວ. ຫົວເທົ່າໃດ? ຫົວ 36 ເນາະ 36. ລວງຍາວເນາະ ລວງຍາວເຮົາຕ້ອງແທກສົ້ນນ່ອງຂອງລູກເນາະ ສົ້ນນ່ອງຂອງເດັກເນາະ ບໍ່ແມ່ນແທກຢູ່ປາຍຕີນເດີ ແທກຢູ່ສົ້ນເດີ ແທກຢູ່ສົ້ນນ່ອງ ສົ້ນນ່ອງ ແອບຫົວ 34 ເນາະ ສົ້ນນ່ອງຮອດຫົວ ກະແທກຮອດເອິກ ແທກສົ້ນນ່ອງຮອດຫົວ ແຕ່ຫົວນົມບໍ່ນະ ແຕ່ຫົວນົມ ຫົວນົມຫັ້ນຊິເອິກ 32 ເນາະ ແລ້ວຫຼັງຈາກນັ້ນກໍມາສັກຢາເນາະ ສັກຢາວິຕາມິນເຄເນາະ ວິຕາມິນເຄ ນະຄະ ແລ້ວກໍເຮປາຕິດບີ 0 ຫົວນະຄະເນາະ ແລ້ວກໍຕາຢາເຕຕາມິຊິນເນາະ. ເວລາເຮົາຊິຕາຢາ ພະຍາຍາມພີຢາເດັກກ່ອນເນາະ ພີຢາເດັກກ່ອນ ເຮົາກໍຈຶ່ງຄ່ອຍປ້າຍຕາເນາະ ພະຍາຍາມປ້າຍແຕ່ຫາງຕາຂຶ້ນໄປ ປ້າຍແຕ່ຫາງຕາໄປຫາຫົວຕາ. ໄປຫາຫົວຕາ. ປ້າຍເພື່ອຫຍັງອາຈານ? ຫຶ? ປ້າຍເພື່ອຫຍັງ? ປ້າຍເພື່ອປ້ອງກັນບໍ່ໃຫ້ຕາເດັກອັກເສບ. ໂອ້ຍ ລູກຢາກນົມແລ້ວເດ້ນີ້ແມ່ເອີຍ. ນົມແມ່ມາແລ້ວບໍ່ເດ້? ແມ່ຄືບໍ່ມີນົມເນາະ? ແມ່ບໍ່ມີນົມເລີຍຊິໃຫ້ ໃຫ້ສຸຂະສຶກສາເດີແມ່ເດີ. ເພາະວ່າໃຫ້ລູກກິນ 2 ຊົ່ວໂມງແລ້ວ. ເອົາໃໝ່ເບິ່ງ. ກິນນົມບໍ່ລູກ? ເປີດນົມມາ ນົມມາ ເປີດແລ້ວ ເປີດແລ້ວນີ້. ອ້າປາກເລີຍແຫຼະລູກ ເພິ່ນຫິວແຮງ. ຫາຍຕິ. ລູກບໍ່ໃຫ້ມັນຕິດຄໍເລີຍ. ບໍ່ ເຂົ້າຄືນເດ້ບໍ່? ເຂົ້າກ່ອນ ຊິມາຫອຍບໍ່ໄດ້. ໃສ່ອີກຄົນ ດູເພິ່ນເກີດມາເມື່ອອັນ ຢາກເອົາມາ ປູມັນ ສົ້ມເອົາໄດ້ແມ່ ສົ້ມເອົາລູກ ເອົາເດີ ເດີ ເອົາລູກເດີ. ເອົາລູກກິນນົມ. ຄັນບໍ່ມີນົມເດ້ ແລ້ວເນາະ ຫຼັງຈາກນັ້ນເຮັດການພະຍາບານເດັກແລ້ວແລ້ວເນາະ ເຮົາກໍຈະມາໃຫ້ສຸຂະສຶກສາເນາະ ສຸຂະສຶກສາສຳລັບແມ່ມີຫຍັງແດ່ ສຳລັບລູກມີຫຍັງແດ່ເນາະ. ສຸຂະສຶກສານີ້ສຳຄັນເນາະ. ຫຼັງຈາກນັ້ນເນາະ ຫຼັງຈາກທີ່ວ່າເກີດລູກແລ້ວ 6 ອາທິດສຳລັບແມ່ເນາະ ໃຫ້ກັບບ້ານໄປ ແລ້ວກໍໃຫ້ກັບມາສັກຢາຄືນເນາະ ສັກຢາ ເອົາລູກມາສັກຢາ ຫຼືວ່າສຳລັບແມ່ກໍຖ້າວ່າແມ່ມີອາການຜິດປົກກະຕິ ຄືຊ່ອງຄອດມີບວມ ມີໄຂ່ຈັ່ງຊີ້ເນາະ ມີໄຂ້ຈັ່ງຊີ້ ກໍໃຫ້ກັບມາເນາະ ມີມູກ ມີເລືອດອອກຄືເກົ່າຈັ່ງຊີ້ ກໍໃຫ້ກັບມາຄືນເນາະ. ກັບມາພົບແພດກ່ອນ ກ່ອນມື້ນັດ 6 ອາທິດເນາະ. ແລະ ສຳລັບເດັກແມ່ນຫຍັງ? ສຳລັບເດັກແມ່ນເອົາລູກມາສັກຢາເນາະ. ສຳລັບແມ່ເຮົາກໍມີວາງແຜນຄອບຄົວເນາະ. ຖ້າວ່າແມ່ຖືພາຜູ້ທີສອງ ຜູ້ທີສາມໄປແລ້ວ ແຕ່ຍັງບໍ່ທັນຢາກເອົາລູກເທື່ອ ເຮົາກໍສາມາດວາງແຜນໄດ້ໃນຕໍ່ໜ້າເນາະ. ແລ້ວກະຖ້າວ່າເລື່ອງອາຫານການກິນເນາະ ອາຫານການກິນມີຫຍັງແດ່ທີ່ວ່າແມ່ຄວນກິນໃນໄລຍະຖືພາເນາະ? ມີຕົ້ມເປັດ ຕົ້ມໄກ່ ຕົ້ມຊີ້ນ ໃສ່ຜັກ ອີ່ຫຍັງຕ່າງໆ ຈັ່ງຊີ້ ເຮົາສາມາດກິນໄດ້ເນາະ. ຕົ້ມໃສ່ເກືອ ຕົ້ມໃສ່ປີຫຍັງຈັ່ງຊີ້ກໍໄດ້ເນາະ. ແລະ ອາຫານທີ່ບໍ່ຄວນກິນ ເຫຼົ້າ ເບຍ ຊາ ກາເຟ ນີ້ກໍຄວນຫຼີກລ່ຽງໃນໄລຍະນີ້ເນາະ. ແນວໃດທີ່ວ່າມັນເປັນພວກນ້ຳຢາ ຢາອີ່ສັງເກາະ ຢາພື້ນເມືອງຫຍັງຕ່າງໆ ທີ່ວ່າເຮົາກິນ ເຮົາເຫັນຢູ່ໃນເຟສຫັ້ນນະເນາະ. ອີ່ຫຍັງກໍຢ່າ ບໍ່ຕ້ອງໄປເຊື່ອເຂົາເຈົ້າຫຼາຍເນາະ. ມີແຕ່ພະຍາຍາມກິນອາຫານທີ່ວ່າຕາມບ້ານຕາມເຮືອນເຮົາມີຈັ່ງຊີ້ເນາະ. ແລ້ວກໍພະຍາຍາມປະຕິບັດຕົວ ເວລາທີ່ວ່າກ່ອນເຮົາຖືພາ ເຮົາປະຕິບັດແນວໃດ ຫຼັງຖືພາເຮົາກໍປະຕິບັດແບບນັ້ນເນາະ. ສຳລັບລູກ ຖ້າວ່າສັນຍານເຕືອນຂອງລູກຢາກນົມມີຫຍັງແດ່ເນາະ? ລູກຈະແອ່ວ ຈະສໍ້ເນາະ ນ້ຳລາຍຈະເຫີຍ ຈະອົມໂປ້ມືເນາະ ຈະແລ່ລີດແລບລາຄາງຫຍັງກໍຕາມເນາະ. ໃຫ້ເຮົາເບິ່ງວ່າສັນຍານເດັກຢາກນົມມັນມີຫຍັງແດ່ເນາະ ແລະ ເອົາລູກດູດນົມທຸກໆ 2 ຊົ່ວໂມງເນາະ. ແລ້ວກະ ຫຼືວ່ານ້ຳນົມແມ່ບໍ່ມາ ຖ້າວ່ານ້ຳນົມແມ່ໃນຄັ້ງແລກ ໃນມື້ທຳອິດ ມື້ທີສອງທີ່ວ່າຫຼັງເກີດເນາະ ບໍ່ມາ ກໍພະຍາຍາມໃຫ້ລູກກະຕຸ້ນດູດນົມທຸກໆ 2 ຊົ່ວໂມງເນາະ. ບໍ່ໃຫ້ປະ ບໍ່ໃຫ້ຄິດວ່ານ້ຳນົມແມ່ບໍ່ມາແລ້ວຊິຖິ້ມປະໄປເລີຍ ບໍ່ໃຫ້ເຮັດແບບນັ້ນເນາະ ບໍ່ໃຫ້ຄິດຈັ່ງຊັ້ນເນາະ. ມີແຕ່ພະຍາຍາມເອົາລູກກະຕຸ້ນດູດນົມ ນ້ຳນົມແມ່ຊິມາເອງເນາະ ຫຼັງ 3-4 ມື້ກໍຈະມາເອງເນາະ ສຳລັບນ້ຳນົມແມ່. ໃນໄລຍະ 3-4 ມື້ ມັນບໍ່ມາ ເຮົາສາມາດໃຫ້ນົມຜົງ ໃນໄລຍະທີ່ວ່າ 2-3 ມື້ ເຮົາສາມາດໃຫ້ນົມຜົງໄດ້ ແຕ່ວ່າດີແທ້ຖ້າວ່າເຮົາມີເງື່ອນໄຂທີ່ດີເນາະ ເຮົາສາມາດໃຫ້ນົມໄຮຄິວໜຶ່ງ ທີ່ວ່າເຂົາເຈົ້າຈະມີຢູ່ຂະແໜງແມ່ແລະເດັກຫັ້ນເນາະ ເຮົາສາມາດໄປຖາມເຂົາເຈົ້າໄດ້ ເຂົາເຈົ້າຈະມີນົມໃຫ້ເນາະ. ແຕ່ຖ້າວ່າເຮົາເກີດລູກແລ້ວ ເຮົາກໍສາມາດຖາມເຂົາເຈົ້າໄດ້ຢູ່ໃນຫັ້ນ ເຂົາຈະມີເນາະ. ກໍຊິມີສ່ຳນັ້ນແຫຼະ ສຳລັບສຸຂະສຶກສາເນາະ ກ່ອນກັບບ້ານ ກຳລັງເກີດລູກ ມີຫຍັງ ຕົວບັນທຶກຫຍັງ ແລ້ວກໍບັນທຶກໃສ່ເອກະສານຕ່າງໆເນາະ ແລ້ວກໍບັນທຶກໃສ່ປຶ້ມຫົວສີບົວເນາະ. ອາຈານ ມັນຕົວວ່າ ອາຈານລືມຫຍັງແດ່? ຕົວວ່າເປຕາດີນຫັ້ນ ເຮົາສາມາດໃຫ້ໝູ່ເຂົ້າມາເປັນຜູ້ຊ່ອຍໄດ້ບໍ່? ເປຕາດີນຫັ້ນ ຖ້າວ່າເວລາເຮົາເສັງ ເວລາເຮົາເສັງເນາະ ແມ່ນ.